ເອົາ ພີ່ນ້ອງເອີຍເນາະ ອໍ ໂທ້ ພາບບັນຍາກາດຢູ່ເມືອງລ່ອງຊານ ພີ່ນ້ອງເອີຍ. ຕອນນີ້ເປັນເວລາໃກ້ຊິທ່ຽງ ພີ່ນ້ອງເນາະ. ໂອ້ ອໍ ໂທ້ ຢູ່ພູຢູ່ຜາ ພີ່ນ້ອງເອີຍ ມີແຕ່ເມກຄວັນ ເມກຄວັນ ເມກຄືໝອກລະ ພີ່ນ້ອງເອີຍ. ໂທ້ ອ້າວ ກາບທັກທາຍສະບາຍດີເດີ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກໍຢູ່ທາງຕ່າງປະເທດນຳເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງເບວ Channel ເດີພີ່ນ້ອງເດີເນາະ. ພໍດີວ່າທາງຊ່ອງນ້ອງເບວເພິ່ນບໍ່ມີໂທລະສັບຖ່າຍລົງພີ່ນ້ອງເອີຍ ເພາະວ່ານ້ອງປາໄຊເອົາສັບມາເບິດສອງໜ່ວຍພີ່ນ້ອງເນາະ. ນ້ອງປາໄຊກໍເລີຍຊິຖ່າຍລົງແທນນ້ອງເພິ່ນ ເພາະວ່າລ້ຽງຊ່ອງໄວ້ຫັ້ນແຫຼະພີ່ນ້ອງເນາະ. ມື້ລະຄລິບລະໃດພີ່ນ້ອງເອີຍ. ຄືຕອນນີ້ເຮົາກໍຍັງຢູ່ຫ້ອງພັກຢູ່ພີ່ນ້ອງເນາະ ກຳລັງຊິຕຽມໂຕອອກເດີນທາງຕໍ່ພີ່ນ້ອງເອີຍ. ມື້ເຊົ້ານີ້ກໍຕື່ນແຕ່ເຊົ້າຢູ່ພີ່ນ້ອງເນາະ ນ້ອງປາໄຊກໍໄດ້ ນອນກໍບໍ່ຄ່ອຍຫຼັບພີ່ນ້ອງເນາະ ສອງມື້ນີ້ແຫຼະ ວານນີ້ກໍນອນບໍ່ຄ່ອຍຫຼັບ. ອາດຊິຕື່ນເຕັ້ນບໍ່ພີ່ນ້ອງ ຄືວ່າແນວໃດເນາະ ແຕ່ກໍທຳມະດາຢູ່ ແຕ່ກໍມັນນອນແບບທ່ຽວແຕ່ຮູເມື່ອນະພີ່ນ້ອງເອີຍ ພິກຊ້າຍພິກຂວາ ພິກຊ້າຍພິກຂວາຢູ່ພີ່ນ້ອງເນາະ. ໂດຍ ທາງລົດອ້າຍເພິ່ນກໍໄດ້ພີ່ນ້ອງເນາະ. ຝົນຕົກພີ່ນ້ອງເອີຍ ຄືນນີ້ ໂອ້ຍ ແຮງເຕີບເດ້ພີ່ນ້ອງເອີຍ. ຕອນນີ້ກໍສີຄຶ້ມໆ ຄຶ້ມຟ້າຄຶ້ມຝົນນີ້ແຫຼະພີ່ນ້ອງເນາະ. ຮະ ສະບາຍດີເດີ. ສະບາຍດີ. ໂດຍ ຫຼັບຄັກຢູ່ບໍ່? ບໍ່. ເຮັດຫຍັງ? ມັນນອນຫຼັບບໍ່ແຈ້ງ ຫຼັບບໍ່ສະໜິດ. ຄິດວ່າເປັນແຕ່ເຮົາຊະດອກ. ນອນບໍ່ຢາກຫຼັບພີ່ນ້ອງເອີຍ. ບໍ່ຫຼັບບໍ່? ຮະ? ຈະຫຼັບແຕ່ 11 ໂມງ. ບໍ່ ນອນບໍ່ຢາກຫຼັບ ແບບວ່າພິກໄປພິກມານະ ບໍ່ແມ່ນວ່າບໍ່ຫຼັບ. ທ່ຽວຕື່ນໆ ວ່າຊັ້ນຊະ ບໍ່ແມ່ນວ່າບໍ່ຢາກຫຼັບ ຫຼັບໆຕື່ນໆ ແມ່ນ ເຮັດແຕ່ຮູ້ເມື່ອພີ່ນ້ອງເອີຍ. ຮູ້ເມື່ອຂຶ້ນມາອີກເທື່ອໜຶ່ງ 7 ໂມງ ລຸກໄຄຕູບ ນັ່ງຮັບເຂົ້າຫ້ອງນ້ຳ. ກໍແຕ່ 7 ໂມງ 2 ໂມງ. ເຈົ້າຫາໄດ້ ມັນກິນກາເຟກິນຮ້ອຍຫຼາຍເລີຍວ່າ. ເຮົາບອກແລ້ວຢ່າກິນນີ້ນະ ນອນບໍ່ຫຼັບ. ຫຼັບ ຫຼັບ ແຕ່ວ່າພໍແຄ່ນອນເດີ. ເອົາ ພີ່ນ້ອງເອີຍ ເອົານຳກັນກັບອ້າຍເພິ່ນສອງຄົນມື້ຄືນນີ້ ຈະມ້ຽນເຄື່ອງມ້ຽນຂອງກ່ອນ ນີ້ພີ່ນ້ອງເອີຍ. ແອກໍຄືມື້ຄືນນີ້ຄືວ່າໜາວ. ຂະໜາດວ່າເປີດໝອດ ຂະໜາດນ້ຳຝົນເດ້. ຄືວ່າໜາວພີ່ນ້ອງເອີຍ ແລ້ວນອນໄປນອນມາ ມັນນອນໃກ້ກັນເດ້ ມັນບໍ່ຫຼັບ. ແມ່ນບໍ່? ໂອ້ ບໍ່ຄືນອນກັບເມຍສາວເດ້ເນາະ. ເພິ່ນເລີຍກອດເດ້. ບໍ່ ເຮົາພົດນອນກັບນ້ອງຄູ່ມື້ ນອນກໍທຳມະດາຢູ່. ນ້ອງຊາຍບໍ່? ແມ່ນ ນອນກັບນ້ອງຊາຍ ນ້ອງສາວກໍຢູ່ທາງຂ້າງ ນ້ອງຊາຍກໍຢູ່ທາງຂ້າງ. ນອນກັນບໍ່? ນອນນຳກັນໄດ້ ບໍ່ໄດ້ມີຫ້ອງ. ນອນລວມເລີຍ. ໂດຍ ແຕ່ບໍ່ ແຕ່ວ່ານ້ອງສາວເຮົານອນລຸ່ມ ແມ່ນເຮົາກັບນ້ອງຊາຍເປັນເສື່ອແບບນີ້ແຫຼະ ເສື່ອໃຫຍ່ນອນເທິງ. ຈັກຊິເກັບແນວໃດດີພີ່ນ້ອງເອີຍ ຈັກຊິເກັບຕົວໃດກ່ອນ. ໃສ່ເສື້ອສອງເຈົ້າໄດ້ໄປ. ມີກະໂລນໃສ່. ເຮົາກໍບໍ່ໄດ້ໃສ່ເດ້ ບໍ່ໄດ້ໃສ່ອີກ ບໍ່ໄດ້ໃສ່ອີກ. ເຈົ້າບໍ່ໃສ່ແມ່ນບໍ່? ຮະ? ບໍ່ໄດ້ໃສ່ຫຍັງ? ບໍ່ໃສ່ຫຍັງເລີຍ. ບໍ່ເອົາ ເອົາໄດ້ ໄດ້ ໃຫ້ຜູ້ສາວດົມເບິ່ງກໍຄືວ່າບໍ່ໝິ່ນ ບໍ່ໝິ່ນ ຢ່າ ບໍ່ໝິ່ນເດ້ຕອນນີ້ເນາະ ກຳລັງຫອມມາຕອນນີ້. ໃສ່ຢູ່ ກັນນັ້ນດົນໆເທື່ອເນາະ. ກໍໃສ່ສົ້ງ ເດີ ເປັນຫວັດ. ໂອ້ຍ ລືມເອົາຖົງຢາງມາໃສ່ເຄື່ອງເກົ່າ. ໃສ່ຖົງເທົ້າ. ຍັບຕ້ອງເລີຍ ມັນຊິເນົ່າໄດ໋. ຕາມໄປໃສ? ຫຶ? ເຂົ້າຫ້ອງລະປະຈັກ ເກັບສະບົງສະບູກ່ອນ. ທະຫານ ເດ້ ທະຫານ ປາກຕີນທະຫານ. ໂອ້ ທະຫານລາວຕື່ນແຕ່ 5 ໂມງພຸ້ນໄດ໋ພີ່ນ້ອງເອີຍ ລາວວ່າ 4 ໂມງ. ທະຫານໄດ້ວ່າໃຫ້ຫຼັບນອນ ຍາມຢູ່ແລ້ວ. ເນາະ ມື້ເມືອຈັ່ງນອນ ທະຫານເນາະ ຂຶ້ນລົດຈັ່ງນອນ. ຫຼັບຫຼາຍເດ້ ມານອນມາຫຼັບຕິ. ຢູ່ນີ້ກໍມີເດ້. ອີກໄກເຕີບເດ້ເນາະ 100 ຫຼັກ ປ້ອ ອີກ 3 ຊົ່ວໂມງພຸ້ນຈັກ. ຈະລາວພຸ້ນແຫຼະ 2 ຊົ່ວໂມງ 3 ຊົ່ວໂມງພຸ້ນແຫຼະ ແລ້ວຊິຮອດເນາະ ເປີສີ່ຈັກ ເພາະວ່າທາງມັນຄືງູນີ້ນະພີ່ນ້ອງເອີຍ. ຄືງູຍາກອີກ. ມັນຂຸມຂຶ້ນເໜືອລົງໃຕ້. ກິນແມ່ນີ້ ກິນໂລດແຫຼະ. ກິນເລີຍ ອັນນີ້ໄດ້ເຮັດຂ້ອຍຊື້ກິນ. ຈາກເປັນຫວັດ ເງຍ ກິນເບິດ. ເຮົາບໍ່ກິນເດ້ ກິນໜ້ອຍໜຶ່ງມັນບໍ່ຖືກລົດຊາດ. ມີຄວາມມັກອີ່ຫຍັງ? ເຄື່ອງເກົ່າຕົວນີ້ພີ່ນ້ອງເອີຍ. ແຍກມັນຊິອັບເນາະ. ໂອເຄ. ເມື່ອຄືນນີ້ຝົນຕົກພີ່ນ້ອງ ແຍກຍ້າຍກັນນອນນະ. ທີ່ຈິງນະ ຕ້ອງຢູ່ລວມຕົວກັນເທິງເຕີບປົກກະຕິ. ແຕ່ຄືນນີ້ນອນເລີຍ ເມື່ອຄືນນີ້. ແຕ່ວ່າທາງອ້າຍເພິ່ນກໍເຫັນອອກມາຢູ່. ແຕ່ຕື່ນມັນເລີຍ ໂຍ ອອກໄປທາງນີ້ມັນໄດ້ຢຽບເລີຍ. ບໍ່ອອກເລີຍ. ກຶກໆເລີຍຕິ. ບໍ່ເບິ່ງຮ້ອນ ມາເວົ້າເຮົານີ້ກຶກໆເອີຍ. ເບິ່ງຊີຣີນອນເຊີຍ ຈັກຫຼັບຕອນໃດບໍ່ຮູ້ເມື່ອຊ້ຳ. ເອີ ບໍ່ ເຮົານີ້ນະ ຮູ້ເມື່ອຂຶ້ນມາອີກຄືວ່າ 7 ໂມງເຊົ້າ. 7 ໂມງເຊົ້າພາກັນຕື່ນ ໄປຕື່ນເຊົ້າເດ້. ຕື່ນເຊົ້າຄືບໍ່ຈັບກ້ອງພີ່ນ້ອງເບິ່ງເຊົ້າ. ຮະ? ບໍ່ຈັບບໍ່? ບໍ່. ຕາຍ ລົງເຂົາຄຳກຸ້ມຢູ່ ເບິ່ງແລ້ວ. ເບິ່ງແລ້ວບໍ່? ຍັງ. ເບິ່ງແລ້ວ. ເອີ ເບິ່ງແລ້ວ ນີ້ແລ້ວ. ລືມປິດໂມງປຸກວ່າຊັ້ນ ລືມປິດໂມງປຸກວ່າ ບໍ່ຈັກໂມງປຸກ ບໍ່ຈັກຕິ່ງຂອງເພິ່ນນະ ຕັ້ງບໍ່ຈັກລາຍ. ໂອ້ ຕ້ອງເນາະ ລືມປິດສຽງ. ເອົາປິດໄວ້ກ່ອນຄືນ. ເອີ ປົກກະຕິເພິ່ນບໍ່ໄດ້ປິດເດ້ ນອນປິດ ເພາະວ່າຢ້ານແບບຄົນໂທມາ ຢ້ານເພິ່ນບໍ່ໄດ້ຍິນຫັ້ນນະ ເລີຍສູ່ປິດ. ເພິ່ນວ່າປິດຂ້ອຍ. ນອນ ຊິນອນຊິຫຍັງກໍຢ່າ ເຮົາບໍ່ໄດ້ປິດ ແຕ່ເປີດເລີຍພີ່ນ້ອງເອີຍ. ປະຕິບັດແລ້ວ ເປັນຫວັດ ມັນໄມ່ດີ ຊິເຕະແຕກ ເພາະວ່າໃສ່ຕົວນີ້ຫຼາຍບໍ່ໄດ້ນະ ມີນະ ນີ້ເກີບແບບເຮົານີ້ ເຈັບເຂົາ ຄັກ ບໍ່ມີມີເນົ່າ. ຈັກຊຸດ? ຊຸດເຮົານີ້ ແພ້ມາຈັກອັນ? ສອງ. ໂອ້ ແພ້ເຊັດໜ້າໄດ໋ ແພ້ກະຖືວ່າເອົາມາລອບນີ້ ແພ້ເຊັດໜ້າກັບແພ້ເຊັດໂຕໄດ໋. ເຊັດໂຕກັບເຊັດໜ້າກັນດຽວກັນບໍ່? ບໍ່ແຫຼະ ແຍກ. ໂອ້ໂຫ ອັນນ່າ ໃຫຍ່ນີ້ບໍ່ໄດ້ໃຫຍ່ ໃຫຍ່ ໃຫຍ່ເປ້ເດ້ ບໍ່ເຊື່ອວ່າມາບໍ່ໄດ້ຮອດ. ໂອ້ ເບິດເຮືອນເສື້ອນະ ເບິດມີປະມານ 10 ໂຕນີ້ແຫຼະ 10 ປາຍໂຕ. ເອີ ເບິດເລີຍ. ເອີ ເບິດເຮືອນເສື້ອນະ ເບິດຕູ້ເລີຍວ່າ. ຂອງບໍ່ຕຽງຈະເຫັນບໍ່ສອງອັນນະ? ເຂົາພາຈະຢູ່ດີຈ້ະ. ຢູ່ກໍຢູ່ແລ້ວ ເຮົາກໍຊັກໃສ່ນຳ ຊັກນຳ ໃສ່ນຳ. ເອີ ຊັກເອົາ ເຮົາກໍ ຄຳຢູ່ເຫິງກໍຊັກເອົາ. ໂດຍ ຍາກດອກ ຄຳເຮົາຢູ່ຈຸດເກົ່າເຮົາຊັກໄດ້. ແມ່ນ. ເຮົາຢູ່ຈຸດເກົ່າເຮົາຊັກເອົາ. ແມ່ນ ເຮົາຍ້າຍໄປອອກໄປເລີຍຢູ່ ຊັກຊື່ໆເອົາ. ຊັກຄືເກົ່າ. ເຮົາກໍນັ່ງນອກເນາະ ໃຫ້ລົມພັດ ໃຫ້ມັນແຫ້ງ. ສົ່ງໃສ່ສອງມືເອົາໄດ້ຢູ່. ແຕ່ເສື້ອນີ້ບໍ່ຢາກໄຫວປານໃດແລ້ວ. ສົ່ງ ເອີ ພຸ້ນແຫຼະ ຈົນວ່າມັນຊິເບິດໃສ່ ເພື່ອຊິຊັກຈັ່ງຊີ້ນະ. ສອງລອບເອົາກໍໄດ້. ໂອ້ຍ ພີ່ນ້ອງເອີຍ ຈັກແຫຼະ ເອົາ ກິນເຂົ້າກິນນ້ຳ ກິນຢູ່ນີ້ແຫຼະເຂົ້າເນາະ ກິນຢູ່ເມືອງນີ້ແຫຼະເນາະ. ຊິປະມານນັ້ນແຫຼະ ອ້າຍວ່າ ເມືອງລ່ອງຊານ ເພາະວ່າເຂົ້າໄປພຸ້ນຫາ ມັນເປັນເມືອງລ່ອງແຈ້ງ ກໍໃຫຍ່ກວ່າແບບນີ້ບໍ່? ບໍ່ ໄດ້ໃຫຍ່ກວ່ານີ້. ແຕ່ມັນມີເດີ່ນຍົນນະ ແຕ່ມີເດີ່ນຍົນ. ເອົາ ທີ່ເຂົາຊິປ່ອຍລົງນີ້. ເອີ ເດີ່ນຍົນເກົ່າ ພໍໃຫ້ອັນເຮລິຄອບເຕີລົງໄດ້ແຫຼະ. ພໍເພິ່ນຈັ່ງໄວເນາະ ຄັນເພິ່ນຂີ່ລົດໃຫ້ອີກກໍພໍແຮງເນາະ. ໂອ້ ບໍ່ເກີນຊົ່ວໂມງເນາະ ກໍໄດ້ ວ່າຄັນເພິ່ນຂີ່ລົດອັນມາຄືເຮົານີ້ກໍນະ ຄັນບໍ່ມີຍົນມາຫັ້ນນະ ຄັນຍົນມາບໍ່ໄດ້ນະ ກໍຕ້ອງໄດ້ຂີ່ແຫຼະ ເຂົາຕ້ອງມາຊ່ອຍຄົນ ເລັ່ງດ່ວນບໍ່ ລົດຈອງລົງ. ແມ່ນ ກໍຕ້ອງໄດ້ແຫຼະ ເຮລິຄອບເຕີເນາະ ກໍຕ້ອງ ຄືໃນໜັງນັ້ນແຫຼະ ໂດດລົງນັ້ນແຫຼະ ໃສ່ເຊືອກຍົນ ໃຫ້ມັນເລັ່ງຣີບເດ້. ແມ່ນ ຖ້າວ່າວິ່ງລົງ ກໍຕ້ອງລົງ. ພີ່ນ້ອງເອີຍ ຖືວ່າຕຽມເຄື່ອງຕຽມຂອງຮຽບຮ້ອຍແລ້ວ ດຽວຈັ່ງວ່າກັນອີກເນາະ ເນາະ ວ່າໄປທາງໃດຕໍ່ ໄປບ່ອນໃດແດ່ພີ່ນ້ອງເນາະ. ໂດຍ ໂອເຄ ໄປພີ່ນ້ອງເນາະ ໄປຕາມເສັ້ນຫອມຢາແຫຼະ ຊິອອກແລ້ວພີ່ນ້ອງເອີຍ. ເດີ ຮະ ເບິ່ງບ່າວທະຫານ ໂອ້ ຫ້ອງລາວເພິ່ນໃກ້ປະ ນອນຫ້ອງສຸດທ້າຍເນາະ. ໂດຍ ສະບາຍດີເດີ. ໂດຍ ຊ່ຳຊິກິ້ງເນາະ. ໂດຍ ນອນບໍ່ສູ້ຫຼັບປານໃດເດ້. ເອີ ຢ້ານ ເປັນແນວໃດຄືນອນບໍ່ຫຼັບ? ຢ້ານ ຢ້ານ. ຄືແບບວ່າມີ ແບບຮູ້ສຶກເມື່ອຍໆນະ ແບບ ຄືມີຄົນມາຫຍອກອີ່ຫຍັງນີ້ແຫຼະ. ຮະ ຊ່າງເວົ້າແທ້ບາດ ນີ້ແຫຼະ. ເອົາແລ້ວ ບໍ່ຫຼັບບາດນີ້ ລະແວງແນ່ນອນຜູ້ດຽວ. ເປັນທະຫານຍັງຢ້ານ ເວົ້າວ່າເຂົ້າປ່າດຸເນາະ. ໄດ້ ມີຄົນມາຫຍອກ ໂອ້ຍ ມີຄົນມາຫຍອກທະຫານ. ເວົ້າໄປເລີຍວ່າ ເອີ ຄື ເຈົ້າ ຢາກນອນນຳກັນນະ. ເຈົ້າຄົນຂີ້ຢ້ານປະຈັກ. ກະຂີ້ຢ້ານແດ່. ວ້າ ເຈົ້າບໍ່ຢາກນອນນຳກັນຈັກ. ເອີ ຢູ່ເຊໂປນຄືກັນແຫຼະ ນອນຢູ່ເຊໂປນແບບນີ້ນະ. ບໍ່ເຄີຍເດ້ ເຮົາມາຄັ້ງແລກ ແລ້ວກະແບບນອນຍັງບໍ່ປົກກະຕິອີ່ຫຍັງນີ້ນະ ຍັງບໍ່ ກະຊິຢ້ານໆຢູ່. ຢ້ານ ໃຜຊິບໍ່ຄັ້ງແລກເນາະ ຄັ້ງແລກກັນ. ເອີ ໃຜກະຊິຢ້ານໆຢູ່ດອກ ເລື່ອງຢ້ານ ແຕ່ກະ ຢ້ານ ເພິ່ນຢູ່ຫຼາຍຄົນກະທຳມະດາຢູ່. ຫ້ອງມັນຕິດກັນເດ້ ຄືຮັກສາເຮົາດອກ. ໄປ ໄປ ຊິເດີນທາງແລ້ວທີນີ້. ແມ່ນ ພີ່ນ້ອງເນາະ ດຽວຖ້າທາງນ້ອງບັນໄຊຂໍຈົບຄລິບກ່ອນ ນີ້ຂໍເດີນທາງກ່ອນ. ບ່າວແກ້ວເພິ່ນວ່າມີຄົນມາຢອກເພິ່ນວ່າ ເຈົ້າຜູ້ສາວຈັກເນາະ. ເອົາ ຮັບໃຫ້ເພິ່ນອີກບໍ່ນີ້? ໂອ້ ລຶ້ງເດ້ທະຫານບໍ່ ລຶ້ງເດ້ບໍ່? ມ້ຽນໃຫ້ລາວເປັນໄດຊະ ເທື່ອລາວສົ່ງເງິນຄືນດີ. ແລ້ວເຂົ້າມາເບິ່ງ ໂອ້ຍ ຍັງເປັນລະບຽບຄືເກົ່າ ບໍ່ໄດ້ນອນແລ້ວໝໍນີ້ລະຊິວ່າ. ເຂົ້າທາງລາວໄປເລີຍ. ກູໄປນຳກັບກູນະ. ກູເລີຍບໍ່? ໄປພີ່ນ້ອງເອີຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສຳລັບຄລິບນີ້ລຳລາແລ້ວເດີ ສະບາຍດີເດີ ເດີ.